ສະບາຍດີທຸກຄົນ, ອັນນີ້ຄືພາບຊິບິນໂດຣນພາໄປເບິ່ງທົ່ງຮາບວຽງຈັນ, ພາໄປເບິ່ງນ້ຳງື່ມວ່າມັນຊິຖ້ວມຫຼາຍປານໃດທຸກຄົນ. ອັນນີ້ບິນຂຶ້ນຈາກບ້ານສວນຂອງແມ່ພຸດເດີ້. ເບິ່ງພາບມຸມສູງໄປພ້ອມໆກັນທຸກຄົນ. ອັນນີ້ບໍລິເວນຕົ້ນພ້າວອ້ອມແມ່ນບ້ານສວນຂອງແມ່ພຸດ. ອັນນີ້ຢູ່ປະເທດລາວເດີ້ທຸກຄົນ. ລູກຊາຍເປັນຄົນບິນໂດຣນ ຊິພາໄປເບິ່ງນ້ຳຖ້ວມວ່າຊັ້ນ ແລ້ວກໍສົ່ງວິດີໂອມາໃຫ້ແມ່, ແມ່ກໍເລີຍວ່າ ໂອ້ຍ ຢາກເອົາພາບວິດີໂອສວຍໆງາມໆມາໃຫ້ພີ່ນ້ອງເບິ່ງ. ຜູ້ໃດຄິດຮອດວຽງຈັນ ຫຼືວ່າທົ່ງຮາບວຽງຈັນ ກໍມາເບິ່ງໄປພ້ອມໆກັນເດີ້ທຸກຄົນ. ອັນນີ້ຊິບັນລະຍາຍໄປ, ອັນນີ້ກໍທາງ ມັນເປັນທາງນຳຄອງນ້ຳເນາະທຸກຄົນເນາະ. ອັນນີ້ທາງ ເສັ້ນທາງຂຶ້ນໄປທາງງ່ອນ ມາຮອດທ່າສົມມໍ. ອັນນີ້ຊິບິນຂ້າມຄອງ ຂ້າມທັງຄູໄປ, ມັນຊິເປັນນ້ຳບຸ່ງ. ຖ້າຜູ້ໃດຢູ່ທ່າສົມມໍກໍຊິຮູ້ວ່ານີ້ຄືທົ່ງນາບ່ອນໜຶ່ງທີ່ຢູ່ແຄມບຸ່ງທຸກຄົນ ຂອງປະຊາຊົນບ້ານທ່າສົມມໍ. ອັນນີ້ກະເຫັນນ້ຳ ສາຍນ້ຳໃຫຍ່ໆ ແມ່ນນ້ຳງື່ມທຸກຄົນ ຂຶ້ນຈົນແຄມຝັ່ງແລ້ວເດ້ທຸກຄົນ. ແຕ່ກະບິນໄປໄດ້ຮອດສ່ຳນັ້ນແຫຼະທຸກຄົນ, ມັນໄກເດ້ ເພາະວ່າອອກຈາກສະຖານທີ່ທີ່ບິນກໍຄືຄອງ 6 ເນາະ, ມັນເປັນບ້ານສວນຂອງຂ້ອຍຢູ່ປະເທດລາວຫັ້ນນະທຸກຄົນ. ລູກຊາຍກໍເລີຍວ່າບິນໃຫ້ແມ່ເບິ່ງ, ແມ່ຢາກເຫັນວ່ານ້ຳງື່ມມັນເປັນຈັ່ງໃດ, ມັນຖ້ວມບ້ານເຮົາ ມັນຖ້ວມຄືເຂົາເຈົ້າບໍ່? ມັນກະບໍ່ທັນຖ້ວມທຸກຄົນ, ມັນກະຖ້ວມແຕ່ແຄມບຸ່ງ. ອັນຫຼັງຄາໂຕແດງ ໂຕເສັ້ນທາງສີແດງໆນີ້ກະແມ່ນທາງເລາະຄອງທຸກຄົນ. ໂຕນັ້ນຫັ້ນແມ່ນງື່ມເດີ້ທຸກຄົນເດີ້. ທາງໂຕນ້ອຍໆແມ່ນທາງໄທບ້ານ ອັນທ່າສົມມໍ, ໄທບ້ານເຮົາ, ໄທບ້ານເກົ່າ. ຜູ້ໃດທີ່ເຄີຍຢູ່ທ່າສົມມໍກະຢາກເຫັນບ້ານເຮົາເນາະທຸກຄົນ, ກະມາເບິ່ງໄປພ້ອມໆກັນເດີ້. ອັນນີ້ມັນຊິບິນມາທາງນ້ຳງື່ມໃຫ້ທຸກຄົນໄດ້ເຫັນວ່າມັນຢູ່ແຄມຝັ່ງເນາະ. ອັນນີ້ມັນກະເຫັນຮອດວັດຫາດພະອິນພຸ້ນລະທຸກຄົນ. ແລ້ວກະຊິບິນຄືນມາທາງຄອງ 9. ອັນນີ້ມັນທາງສີແດງນີ້ແມ່ນທາງເສັ້ນທາງອ້ອມທົ່ງຮາບວຽງຈັນເດ້ທຸກຄົນ. ອັນນີ້ແມ່ນສາຍນ້ຳໂຕຂຽວໆນີ້ແມ່ນສາຍນ້ຳບຸ່ງທຸກຄົນ. ທົ່ງນາກະຍັງຂຽວງາມຄືເກົ່າທຸກຄົນ, ຍັງບໍ່ໄດ້ຖ້ວມດອກທຸກຄົນ. ຢູ່ບ້ານເຮົານະ ມັນຢູ່ບ້ານໃຕ້ເຂື່ອນ ແຕ່ກະປອດໄພນະທຸກຄົນ. ທົ່ງຮາບວຽງຈັນນີ້ເດ້ ມັນຊິກວ້າງ ເຫັນບໍ່? ທາງສີແດງມັນຊິກວ້າງ ກ້ຳຂວາມືນີ້ນະ ມັນຊິບໍລິເວນກວ້າງອີ່ຫຼີເດ້ທຸກຄົນ. ທົ່ງຮາບວຽງຈັນ 800 ເຮັກຕາເນາະທຸກຄົນເນາະ, ສາຍາ 800. ອັນນີ້ເຂົາເຈົ້າມາປູກຜັກເດີ້, ປູກຜັກໄຮ້ສານພິດ. ອັນນີ້ມັນຢູ່ແປະບ້ານສວນຂ້ອຍທຸກຄົນ. ນີ້ທົ່ງຮາບວຽງຈັນ ມັນກະຖ້ວມ ທາງນັ້ນ ມັນກະ ທາງໜອງເຊື່ອມ ມັນກະຂຶ້ນມາຖ້ວມ ຖ້ວມຫຼາຍເຕີບແລ້ວທຸກຄົນ. ແຕ່ວ່າທາງໂນນ ທາງບ້ານຂ້ອຍນີ້ຍັງປອດໄພ ຍັງບໍ່ເປັນຫຍັງເດີ້ທຸກຄົນເດີ້, ປອດໄພດີທຸກຢ່າງເດ້. ບ້ານສວນຂ້ອຍກະກົກພ້າວອ້ອມຢູ່ໃນບໍລິເວນ ກະຫຼາຍເຕີບຢູ່ເດີ້ທຸກຄົນ. ໃຫ້ເບິ່ງໄປພ້ອມໆກັນ, ຜູ້ໃດຢູ່ອາເມລິກາ ຜູ້ໃດຄິດຮອດບ້ານ ກະເບິ່ງທົ່ງຮາບວຽງຈັນໄປພ້ອມໆກັນເດີ້. ຂອບໃຈທຸກການຮັບຊົມເດີ້, ເຂົ້າມາເບິ່ງຄລິບ. ຜູ້ໃດທີ່ຢາກເບິ່ງເນາະທຸກຄົນເນາະ, ອັນນີ້ກະຖ່າຍໃຫ້ເບິ່ງວ່າປະເທດລາວເຮົາຢູ່ທ່າສົມມໍ ສາຍນ້ຳງື່ມ ມັນນ້ຳຖ້ວມບໍ່? ກະຊິປະມານນີ້ແຫຼະທຸກຄົນ. ກະຍັງບໍ່ຖ້ວມ, ຖ້ວມກະເປັນບາງເລັກບາງນ້ອຍ, ຖ້ວມແຕ່ວ່າທີ່ວ່ານາບຸ່ງເຂົາເຈົ້າເຮັດຫັ້ນແຫຼະ. ນີ້ເດ້ ຫຼັງຄາສີແດງນີ້ເດ້ ບ້ານສວນຂ້ອຍນະທຸກຄົນ. ນັ້ນເດ້ ອັນກົກພ້າວອ້ອມ ແລ້ວກະທາງໂຕນີ້ມັນເປັນທາງສີແດງ ມັນເປັນທາງ ປູກຕົ້ນພ້າວອ້ອມໜອງປາທຸກຄົນ, ເຮັດໜອງປາ ເຮັດຄອງໃສ່ໄກ່ໃຫຍ່ ເຮັດຄອງໃສ່ໄກ່ນ້ອຍ. ກົກພ້າວຊຸມໃຫຍ່ຫັ້ນອ້ອມຂ້າງຊ້າຍຫັ້ນ, ຊຸມນ້ອຍນີ້ປະມານ 62 ຕົ້ນ ກຳລັງໃຫຍ່ທຸກຄົນ. ແລ້ວກະມີພືດຜັກສວນຄົວຫຼາຍຢ່າງ. ຂ້ອຍກະເຮັດເຮືອນຄົວລາວ ເຮືອນຄົວຕ່າງປະເທດນຳ, ເຮັດສ່ຳເຮົາມີຫັ້ນແຫຼະທຸກຄົນ. ນົກນ້ອຍທຳຮັງແຕ່ພໍໂຕເນາະທຸກຄົນ. ນັ້ນເດ້ ໜອງປາຂ້າງຂວາຂ້າງຊ້າຍ ມັນອ້ອມໜອງເບິດ ອ້ອມເບິດ. ເນື້ອທີ່ກະ 4 ໄຮ່ເນາະທຸກຄົນ, ບໍ່ຮອດເຮັກຕາເດີ້ທຸກຄົນເດີ້, ເຄິ່ງເຮັກຕາ. ແ ແຕ່ວ່າບ່ອນປຸກເຮືອນນີ້ກໍໄລ່ໜຶ່ງອີກ ກໍພໍດີເປັນ 4 ໄລ່ທຸກຄົນ. ໝາກພ້າວຊຸມໃຫຍ່ຫັ້ນໄດ້ກິນໝາກແລ້ວ ຂ້າງຊ້າຍມື. ອັນນີ້ເປັນສວນນ້ອຍໆເລັກໆຂອງລູກສາວ ໄປເຮັດໄວ້ ເຮັດພືດຜັກສວນຄົວຂອງເພິ່ນ ປູກບັກຫຸ່ງທາງໃນ ທາງນອກກໍຕົ້ນພ້າວ ແລ້ວກໍກໍໄຜ່ ມີໝົດຫັ້ນແຫຼະທຸກຄົນ. ພືດຜັກສວນຄົວທີ່ວ່າເຮົາຊອກຫາເຮັດໄດ້ ເຮົາກໍປູກໄວ້ກິນທຸກຄົນ. ອັນນີ້ລູກຊາຍວ່າ ອີ່ແມ່ ເບິ່ງຕົ້ນກະທັນແມ່ ບັກໃຫຍ່. ປູກບໍ່ທັນໄດ້ຮອດປີທຸກຄົນ ພໍດີລະດູຝົນໜຶ່ງ ລະດູຝົນກໍໃກ້ຊິເບິດແລ້ວ ໃກ້ຊິອອກພັນສາເດ້. ຕົ້ນບັກໃຫຍ່ ໝາກມັນຊິໃຫຍ່ເດ້ທຸກຄົນ ທໍ່ກຳປັ້ນພຸ້ນເດ້ ທໍ່ບັກແອັບເປິ້ນພຸ້ນເດ້. ຕົ້ນບັກທັນຕົ້ນນີ້ ປູກໄວ້ສີ່ຫ້າຕົ້ນບັກທັນ ປູກແນວລະໜ້ອຍທຸກຄົນ ແນວລະສອງສາມຕົ້ນ ສີ່ຫ້າຕົ້ນ ກະເສດສຸມທຸກຄົນ. ອັນນີ້ຜັກລູກສາວເຮັດໄວ້ ໝາກພ້າວກໍກຳລັງງາມ. ກັບມາຫາເຮືອນລະທຸກຄົນ ນີ້ບັກພ້າວກໍໄດ້ ອ້ອມໜອງ ປູກໄວ້ອ້ອມໜອງ ບັກພ້າວກຳລັງງາມທຸກຄົນ ໄດ້ປີປາຍ ຕົ້ນສ່ຳນີ້ລະ. ຂອບໃຈທຸກການຮັບຊົມ ຂອບໃຈທີ່ເຂົ້າມາເບິ່ງເດີ. ອັນນີ້ແມ່ນຄວາມພາກພູມໃຈຂອງເຮົາເນາະທຸກຄົນເນາະ ໃຫ້ລູກເຮົາເບິ່ງໄວ້ໃຫ້. ອັນນີ້ກໍບ່ອນປູກຫຍ້າໄວ້ຖ້າຊົມສວນ. ພຸ້ນລະ ບັດເຮົາຣີທາຍພຸ້ນລະ ເຮົາກໍຄ່ອຍຊິເມືອຢູ່ປະເທດລາວທຸກຄົນ. ລູກຊາຍເປັນຄົນເບິ່ງໃຫ້ ລູກສາວເປັນຄົນເບິ່ງໃຫ້ ຍັງລູກສາວກັບລູກຊາຍຢູ່ພຸ້ນ. ວັນອາທິດ ວັນເສົາ ເຂົາເຈົ້າກໍຄ່ອຍໄດ້ອອກມາຢູ່ໃນວຽງພຸ້ນລະທຸກຄົນ. ອັນນີ້ມັນ ສະຖານທີ່ໂຕນີ້ແມ່ນບ້ານເກີດທ່າສົມມໍຂອງຂ້ອຍ. ຂ້ອຍກໍອະນຸລັກຮັກສາບ້ານພໍ່ບ້ານແມ່ເຮົາເນາະທຸກຄົນ. ເຮົາກໍເບິ່ງໄວ້ ເບິ່ງແຍງຮັກສາໄວ້ ພໍໄດ້ເບິ່ງຮອຍຕີນຮອຍມືພໍ່ແມ່ເຮົາເດ້ທຸກຄົນ. ຕົ້ນປາລະມີນີ້ງາມໄວອີ່ຫຼີທຸກຄົນ. ງາມ ບັກພ້າວຂ້ອຍກໍໃຫຍ່ຫຼາຍແລ້ວ. ອັນນີ້ຊິໃຫ້ລູກເຮັດຂົວຂ້າມຄອງ ໄວ້ຖ້າຍ່າງ ໄວ້ຖ້າແລ່ນ ຕອນເຖົ້າຕອນແກ່. ແຕ່ວ່າດຽວນີ້ກໍເຖົ້າແລ້ວລະທຸກຄົນ ເຖົ້າຫຼາຍແລ້ວ ຍັງຊິເຖົ້າໄປໜ້າອີກຢູ່. ຍາວອີ່ຫຼີເດ້ຄລິບນີ້ທຸກຄົນ 8 ນາທີປາຍເດີທຸກຄົນເດີ. ຜູ້ໃດເຂົ້າເບິ່ງກໍບໍ່ເສຍໃຈດອກ ຜູ້ໃດມັກທຳມະຊາດ. ເສຍເວລາໜ້ອຍໜຶ່ງເນາະທຸກຄົນເນາະ. ອັນນີ້ແມ່ນຄ້າງບັກຫຼອດເດີທຸກຄົນ ບັກຫຼອດນີ້ກໍຫວານທີ່ສຸດເດ້ ບັກຫຼອດນີ້ ບໍ່ແມ່ນວ່າຫວານທຳມະດາເດ້. ເອົ້າ ຂອບໃຈອີກຄັ້ງໜຶ່ງ ອັນລູກຫຼານສາວ ຫຼານສາວແຄນດີ້ກັບລູກຊາຍ. ບາຍບາຍເດີ. ຄົນບິນໂດມລະທຸກຄົນ.